ມາດຕະຖານ ໄມ້ດິບກໍໄດ້ ແຕ່ວ່າຫຼັກໃຫຍ່ໆແດ່ພີ່ນ້ອງ. ໄດ້ລະດັບນີ້ເບິດ ລະກົວ ຫຼັກໃຫຍ່ໆແລ້ວນະພີ່ນ້ອງ. ທາງນອກກໍແມ່ນດິນພີ່ນ້ອງ ແຕ່ວ່າລ້ອມທາງໃນນີ້ກ່ອນເນາະ. ທາງນອກບໍ່ທັນລ້ອມ ລ້ອມຕະຂ່ານີ້ຢ້ານງົວຄວາຍເຂົ້ານາພີ່ນ້ອງ. ເອົາ ຜູ້ໃດເຂົ້າມາເບິ່ງເຂົ້າມາຊົມກະຄອມເມັນເຂົ້າມາເນາະພີ່ນ້ອງເນາະ ທັກທາຍກັນໄດ້ ຄອມເມັນເຂົ້າມາໄດ້ ແນະນຳໄດ້. ຄືວ່າແຫຼະ ຄົນເຮົານີ້ຂີ້ຄ້ານເບິດສູ່ຄົນແຫຼະພີ່ນ້ອງ ກໍຊິເວົ້າ ແຕ່ວ່າມັນຈຳເປັນ ໜ້າທີ່ພາລະ ຕ້ອງໄດ້ເຮັດ ຕ້ອງໄດ້ທຳ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວ ຝັ່ງໄທ ໃສກໍແລ້ວແຕ່ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊ Channel ອີກແລ້ວພີ່ນ້ອງເອີຍ. ກ່ອນອື່ນເບິດກໍຝາກກົດໄລກົດແຊ ກົດຕິດຕາມໃຫ້ເດີພີ່ນ້ອງເອີຍ. ເຂົ້າມາເບິ່ງເຂົ້າມາຊົມໃຫ້ບ່າວສອນໄຊແດ່ເນາະ. ຂອບບຸນຂອບຄຸນຜູ້ທີ່ເຂົ້າມາເບິ່ງເຂົ້າມາຊົມ ເຂົ້າມາເປັນກຳລັງໃຈບ່າວສອນໄຊ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ມາຖ່າຍບັນຍາກາດທົ່ງໄຮ່ທົ່ງນາ. ຊ່ວງນີ້ກໍລະດູການທີ່ວ່າເຮັດໄຮ່ເຮັດນາເນາະ ປູກເຂົ້າປູກນ້ຳພີ່ນ້ອງເອີຍ. ນີ້ ຕອນນີ້ກໍກຳລັງຊິຍ່າງໄປເຮັດຮົ້ວເນາະ ເຮັດຮົ້ວເຮັດແຄລ້ອມນາແຫຼະພີ່ນ້ອງ ຢ້ານງົວຢ້ານຄວາຍເຂົ້າເນາະ. ເຂົ້າກໍຊິປະມານນີ້ພີ່ນ້ອງເອີຍ. ກຳລັງຂຽວ ເຂົ້ານ້ຳຈ້ຳປາ ທົ່ງໄຮ່ທົ່ງນາ ຖ່າຍໃຫ້ເບິ່ງ. ກຳລັງຊິຍ່າງໄປເຮັດຮົ້ວເຮັດແຄເນາະ ກໍເລີຍຖ່າຍບັນຍາກາດໃຫ້ເບິ່ງພີ່ນ້ອງ. ເຮັດວຽກເຮັດງານພີ່ນ້ອງ ຄືເກົ່າ ຢູ່ໄຮ່ຢູ່ນາ. ເອົາບັນຍາກາດມາໃຫ້ເບິ່ງໃຫ້ຊົມ. ໂອ້ ກະປອມລົງນ້ຳພີ່ນ້ອງ ເຫັນບໍ່? ກະປອມ ກະປອມ ຢ້ານ ກະປອມກໍລອຍນ້ຳເປັນ. ປອມມຸດນ້ຳ. ລອຍເປັນເຊີຍ. ນີ້ເຮັດຕິດຕາຍ ແກ້ງຕາຍ ແທ້ຈິງບໍ່ໄດ້ຕາຍເດ້. ຄືຂະໜາດນັ້ນ ເອົ້າ ແກ້ງຕາຍ ແຕ່ວ່າບໍ່ໄດ້ຕາຍນະ. ເຮັດເກັ່ງກະເດຢູ່. ຄືຂະໜາດ ມັນຢ້ານພີ່ນ້ອງ ຢູ່ຄັນນາເນາະ. ດຽວຊິນັ້ນໃຫ້ເບິ່ງ ນີ້ໂດດລົງອີກ. ປອມເນາະ ປະເພິ່ນ ມາເບິ່ງບັນຍາກາດຕໍ່. ບັນຍາກາດຢູ່ໄຮ່ຢູ່ນາ ເຂົ້າກໍເບິ່ງຢູ່ພີ່ນ້ອງ ຕາກ້າຕາມຸ້ງ. ທົ່ງໄຮ່ທົ່ງນາພີ່ນ້ອງເອີຍ ຕາກ້າ ເນາະ. ເຂົ້ານ້ຳພີ່ນ້ອງເອີຍ ກໍຊິປະມານນີ້ລະ. ຄືຊິພໍໄດ້ຢູ່ໄດ້ກິນຢູ່ພີ່ນ້ອງ. ເຂົ້ານີ້ ເອີ້ນວ່າຢອດເນາະພີ່ນ້ອງ, ເຂົ້າຢອດເນາະ ຊິປະມານນີ້ ເຂົ້າຢອດ ບໍ່ໄດ້ດຳ. ແຖວແຈນີ້ກໍຢາກຫ່າງແດ່ເນາະ ມັນບໍ່ເກີດບໍ່? ແຖວນີ້ກໍຖີ່ຢູ່. ເຂົ້າປ່າພີ່ນ້ອງ ເຂົ້າປ່າປາຍນາເນາະ ຫາເຫັດຮວກ ເຫັດຮວກລ້ອມນາ. ໄຮ່ແຂງຫຼາຍພີ່ນ້ອງ ແຕ່ວ່າຄືຊິຍັງຊິມາດຳຢູ່ດອກ ກ້າຍາວມາດຳເອົາ. ຊ່ວງຕອນຢອດຫັ້ນໄຖບໍ່ເຂົ້າເນາະ ແຂງຫຼາຍ ໄຮ່ປາຍນາ. ກົກຫວ້ານີ້ ໂອ້ ຍາມເປັນໝາກບັກໃຫຍ່ເນາະ ກົກຫວ້ານີ້ພໍໄດ້ກິນ. ໂອ້ ໝາກຫອຍ ເຫັນບໍ່ພີ່ນ້ອງ ໝາກຫອຍ. ເຮັດຮົ້ວບໍ່ທັນແລ້ວພີ່ນ້ອງ ເພາະວ່າກວ້າງເຕີບໄດ໋ ລ້ອມຮົ້ວ ກໍເລີຍບໍ່ທັນແລ້ວ ຍາກນຳຫຼັກພີ່ນ້ອງ. ຄັນຫຼັກນ້ອຍກໍບໍ່ຢາກເອົາຫັ້ນນະ ມັນເພໄວ ກໍເລີຍບໍ່ທັນແລ້ວ. ຈັກກໍຈັກນ້ອຍແດ່ ຕັດກໍບໍ່ໄວປານໃດ. ເຂົ້າປ່າແລ້ວບາດນີ້. ເຂົ້າປ່າປາຍນາ. ຄົນເຮົານີ້ກະເຮັດວຽກເຮັດງານພີ່ນ້ອງເອີຍ ບໍ່ເຮັດກະບໍ່ມີກິນ ບໍ່ມີຢາກ ເຖິງລຳບາກກະຕ້ອງໄດ້ເຮັດໄດ້ທຳ. ຊິວ່າດຸບໍ່ແຕ່ລະຄົນເນາະ ກະບໍ່ດຸ ໝັ່ນບໍ່ ກະບໍ່ໝັ່ນເນາະ ແຕ່ວ່າມັນຕ້ອງມີໜ້າທີ່ພາລະຮັບຜິດຊອບແຕ່ລະຄົນ. ຖາມວ່າແຕ່ລະຄົນຫັ້ນເຮັດວຽກວ່າດຸບໍ່ໝັ່ນບໍ່ ກະຄືຊິບໍ່ດຸບໍ່ໝັ່ນພີ່ນ້ອງເອີຍ ແຕ່ວ່າມັນຈຳເປັນ ຈຳເປັນແບບໃດ ແບບປາກທ້ອງເຮົານີ້ແຫຼະພີ່ນ້ອງ ຕ້ອງໄດ້ເຮັດວຽກ ບໍ່ວ່າຈະເປັນຊາວໄຮ່ຊາວນາ ພໍ່ຄ້າຜູ້ຂາຍ ຫຼືວ່າພະນັກງານ ທະຫານ ຕຳຫຼວດ ຕ້ອງເຮັດໜ້າທີ່ເດ້ ຫຼັກຮົ້ວພີ່ນ້ອງ ເຮັດມາແຕ່ພຸ້ນເນາະ ຍັງບໍ່ທັນ ເຮັດມາແຕ່ທາງນັ້ນມາພີ້ ຢາກໄດ້ຫຼັກໃຫຍ່ໆສ່ຳນີ້ພີ່ນ້ອງ ຫຼັກໃຫຍ່ໆຖີ່ໆເນາະ ກັນງົວກັນຄວາຍ ຄົນແດ່ພີ່ນ້ອງເອີຍ ກັນຄົນນີ້ຄືຊິບໍ່ໄດ້ລະ ເພາະວ່າຍາມນັ້ນເຂົາມາຫາເຫັດຢູ່ປ່າປາຍນານີ້ ຄົນປີນຮົ້ວປີນຫຍັງເຂົ້າມານີ້ ກໍເລີຍຈະເຮັດຖີ່ໆ ກັນສັດແດ່ ກັນຄົນແດ່. ຢາກມີເງິນ ຢາກມີທຶນເນາະ ຊື້ຕາໜ່າງມາໃສ່ເນາະ ຄືຊິຄັກຢູ່ ຊື້ຕາໜ່າງມາໃສ່ໄວ້ ບໍ່ໃຫ້ຄົນປີນເຂົ້າມາໄດ້. ນີ້ນຳໝາກຈັບພີ່ນ້ອງ ຄົນກໍຊິລອດເຂົ້າມາໄດ້. ຫຼັກຈະໄດ້ຫຼັກໃຫຍ່ໆ ລະດັບ ຫຼັກໄມ້ແກ່ນເບິດພີ່ນ້ອງເອີຍ ບໍ່ຢາກເອົາຫຼັກໄມ້ติ้ວ ໄມ້ດິບ ໄມ້ດິບກໍໄດ້ ຄະແນນຫຼັກໃຫຍ່ສ່ຳນີ້. ຄັນຫຼັກນ້ອຍໆ ສັ່ງຫັ້ນ ສ່ຳອັນນີ້ ສ່ຳແຂນ ສ່ຳສັງນີ້ ບໍ່ຢາກເອົາ ໄດ້ຫຼັກໃຫຍ່ເບິດເນາະ ຫຼັກແກ່ນ ຫຼັກສັງໃ ປວກກໍບໍ່ກິນ. ຫຼັກສ່ຳນີ້ບໍ່ຢາກເອົາ ເອົາໄວ້ຊ້ອນຊື່ໆ ຊ້ອນໃສ່ຫວ່າງຫຼັກໃຫຍ່ໆເນາະ. ນີ້ ຢາກໄດ້ສ່ຳນີ້ ປ້ຳຫຼັກໃຫຍ່ໆນີ້ ລະດັບສາມຄົນ ພີ່ນ້ອງ ຈັ່ງຊິເອົາຂຶ້ນໄດ້ ຫຼັກຮົ້ວ ປ້ຳເຮັດຫຼັກຮົ້ວ. ຄັນຍໍບໍ່ໄດ້ກໍປະໄວ້ປີໜ້າ ໃຫ້ມັນຕາຍ ແລ້ວມັນຕາຍມັນກໍຊິເບົາ. ໃຫ້ເປືອກມັນນີ້ຂວະກ່ອນເນາະ. ຍໍລະດັບສອງຄົນນີ້ຢາກຍາກ ບໍ່ຢາກຂຶ້ນລະເນາະ. ເປັນແກ່ນຢາກໄດ້ລະດັບນີ້. ຕົ້ນນີ້ກໍແມ່ນພີ່ນ້ອງ ປ້ຳວ່າຊິເຮັດຮົ້ວ ແຕ່ວ່າມັນບໍ່ແກ່ນກໍເລີຍບໍ່ເອົາ. ມັນດອກ ເອີ້ນວ່າມັນທາງໃນມັນບໍ່ແກ່ນນະ. ຄິດວ່າແກ່ນກໍເລີຍປ້ຳລົງ ມັນໂດກໆນີ້. ນີ້ເຮັດຮົ້ວເນາະ. ຫຼັກນ້ອຍນີ້ກໍໄມ້ແກ່ນເບິດໄດ໋ ໄມ້ດູ່ໄມ້ສັງ. ສ່ວນຫຼາຍເອົາຫຼັກໃຫ້ມັນເປັນມາດຕະຖານແນວນີ້ ປວກບໍ່ກິນນະພີ່ນ້ອງ. ຄັນເອົາຫຼັກນ້ອຍໆ ໂອ້ຍ ປວກ. ກໍຊິບໍ່ທັນແລ້ວນີ້ກໍກວ້າງເຕີບພີ່ນ້ອງ. ດິນນີ້ກໍຍັງບໍ່ທັນແລ້ວ ຍັງບໍ່ທັນສຸດ. ລ້ອມ ຢາກໃຫ້ມັນປີໜ້ານີ້ ບໍ່ຢາກໃຫ້ມັນເພຫຼາຍນະ ຢາກເອົາຫຼັກໃຫຍ່ພີ່ນ້ອງໃສ່. ປີໜ້ານີ້ມີແຕ່ເຮົາມາຊ້ອນສ່ຳໃດສ່ຳໜຶ່ງນີ້ນະ ເອົາຫຼັກນ້ອຍມາຊ້ອນກໍແລ້ວ. ປີນີ້ເຮັດໃຫ້ມັນອັນນັ້ນ ມາດຕະຖານ. ໄມ້ດິບກໍໄດ້ ແຕ່ວ່າຫຼັກໃຫຍ່ໆແດ່ພີ່ນ້ອງ. ໄດ້ລະດັບນີ້ເບິດ ຫຼັກຮົ້ວ ຫຼັກໃຫຍ່ໆແລ້ວນະພີ່ນ້ອງ. ທາງນອກກໍແມ່ນດິນພີ່ນ້ອງ ແຕ່ວ່າລ້ອມທາງໃນນີ້ກ່ອນເນາະ. ທາງນອກບໍ່ທັນລ້ອມ ລ້ອມຕະຂ່ານີ້ຢ້ານງົວຄວາຍເຂົ້ານາພີ່ນ້ອງ. ເອົາ ຜູ້ໃດເຂົ້າມາເບິ່ງເຂົ້າມາຊົມກະຄອມເມັນເຂົ້າມາເນາະພີ່ນ້ອງເນາະ ທັກທາຍກັນໄດ້ ຄອມເມັນເຂົ້າມາໄດ້ ແນະນຳໄດ້. ຄືວ່າແຫຼະ ຄົນເຮົານີ້ຂີ້ຄ້ານເບິດສູ່ຄົນແຫຼະພີ່ນ້ອງ ກໍຊິເວົ້າ ແຕ່ວ່າມັນຈຳເປັນ ໜ້າທີ່ພາລະ ຕ້ອງໄດ້ເຮັດ ຕ້ອງໄດ້ທຳ.